ປີ້ມາແຕ່ໃສ? ມາຈາກຈີນແດງ. ໃນເມື່ອເຫັນຂະເໝນລົ້ມເຫຼວ, ຈີນຈຶ່ງມີແນວຄິດປະຕິຮູບ, ປະຕິບັດປະພຶດຄືຂະເໝນແດງ ທີ່ພວກຂະເໝນແດງໄປຮຽນມາຈາກຈີນນັ້ນ, ແບບສະໄໝເມົາເຈີຕຸງນັ້ນ, ແມ່ນມີແຕ່ຄວາມເຈັບ, ຄວາມປວດ, ຄວາມຫາຍະນະ. ປະເທດຈີນຈຶ່ງຣີຟອມ, ເຕີງສ່ຽວຟິງຈຶ່ງຕັດສິນໃຈຣີຟອມ, ກັບມາຈັບມືກັບອາເມລິກາ, ເປີດຕະຫຼາດການຄ້າ, ການລົງທຶນ, ການຮ່ວມມື ເພື່ອຈະເຊບປະເທດຈີນ ບໍ່ໃຫ້ຕາຍອຶດຕາຍຢາກ. ອາເມລິກາເປັນຄົນເປີດປະຕູໃຫ້ຈີນເຂົ້າສູ່ຕະຫຼາດການຄ້າ, ໜີຈາກສັງຄົມນິຍົມມາເປັນທຶນນິຍົມ. ແຕ່ໃນນັ້ນ ເຮົາຕ້ອງເຂົ້າໃຈວ່າ ຈີນແທນທີ່ຈະເປັນທຶນນິຍົມປະຊາທິປະໄຕ, ແຕ່ຈີນເປັນທຶນນິຍົມຜະເດັດການ, ທຶນນິຍົມສາມານ, ບໍ່ເປັນດັ່ງປະເທດປະຊາທິປະໄຕ. ປະເທດປະຊາທິປະໄຕເຂົາເປັນທຶນນິຍົມປະຊາທິປະໄຕ ທີ່ມີແບ່ງສັນປັນສ່ວນ, ທີ່ມີສັງຄົມນິຍົມຢູ່ໃນຕົວ. ເພາະວ່າບໍລິສັດຕ້ອງແບ່ງຜົນປະໂຫຍດ, ເງິນເບ້ຍບຳນານ, ເງິນສະຫວັດດີການ, ເງິນປ່ວຍການ, ເງິນພັກ, ຂໍລາພັກໄດ້, ມີເງິນເບ້ຍບຳນານໃຫ້ ຖ້າເຖິງອາຍຸ 65. ສ່ວນໃນຄອມມິວນິດ ມີຄືບໍ່ມີ, ແຕ່ເຈົ້ານາຍລ່ຳລວຍ, ວ່າບໍ່ມີເງິນ ຫາກເຈົ້ານາຍລ່ຳລວຍ. ແລ້ວໄປເບິ່ງ ໄປທຽບເບິ່ງດູ ໂລກນີ້ເຂົາຢູ່ກັນຈັ່ງໃດ? ວ່າຊາວຕາເວັນຕົກບໍ່ດີ, ອາເມລິກາບໍ່ດີ, ມັນທຸກມັນຍາກ ມັນຂົ່ມເຫງເຕັງເຕັກອາເມລິກາ ວ່າຈັ່ງຊັ້ນ. ແລ້ວຄົນລາວໄປຢູ່ອາເມລິກາ ເປັນຫຍັງເຂົາຄືມີຢູ່ມີກິນ? ເປັນຫຍັງເຂົາຄືມາບໍ່ໄດ້ຕົກທຸກໄດ້ຍາກ? ບັດນີ້ພີ່ນ້ອງອັນດຽວກັນ, ຄອບຄົວອັນດຽວກັນ, ຄວາມຮູ້ເທົ່າກັນ, ຜູ້ໜຶ່ງຢູ່ລາວ, ຜູ້ໜຶ່ງໄປອາເມລິກາ. ຜູ້ໄປອາເມລິການັ້ນ ໄດ້ໂອກາດສົ່ງເງິນສົ່ງຄຳກັບມາຊ່ອຍຄອບຊ່ອຍຄົວ, ຊ່ອຍພໍ່ຊ່ອຍແມ່, ຊ່ອຍນ້ອງຊ່ອຍນຸ່ງ ແລະ ຜູ້ຢູ່ປະເທດບໍ່ໄດ້ໂອກາດ, ໄດ້ແຕ່ຢູ່ກັບພໍ່ກັບແມ່ ກໍທຸກຍາກປາກໝອງ ຄັນບໍ່ມີມູນມໍລະດົກ, ບໍ່ມີໄຮ່ມີນາ. ເວັ້ນເສຍແຕ່ວ່າ ພວກທີ່ເປັນປະຕິວັດ, ນັກປະຕິວັດ ຫຼື ຜູ້ມີອຳນາດໃນການປົກຄອງຍຸກນີ້, ເຂົາລັກເອົາເງິນ, ເຂົາກອບໂກຍເອົາ, ເຂົາວາງແຜນປຸ້ນປະເທດ, ປຸ້ນຊາດ, ແມ່ນເຂົາເອງ. ຖ້າຫາກວ່າຊາດລາວບໍ່ໄດ້ເປັນແບບນັ້ນ, ລູກຫຼານຄົນລາວ ຄົນໄທໃຫ້ເບິ່ງເອົາປະເທດລາວເດີ, ເປັນແບບຢ່າງເດີ. ເພາະວ່າບໍ່ໃຫ້ຫຼົງໄປໃນລັດທິຄອມມິວນິດ. ຄັນຕໍ່ສູ້ເພື່ອປະຊາທິປະໄຕ, ຕ້ອງຕໍ່ສູ້ເພື່ອປະຊາທິປະໄຕແທ້ໆ. ນະຄອນພະນົມ. However, uncle, I think not long we must defeat the communism. Yes. ອັນນັ້ນແມ່ນ, ແຕ່ຕ້ອງໃຊ້ເວລານິດໜຶ່ງ ເພື່ອສ້າງປະສານງານຄວາມເຂົ້າໃຈ, ເພື່ອຄວາມເຂົ້າໃຈ, ເພື່ອສຶກສາຄົນສາກ່ອນ. ຄອມມິວນິດມັນໃຊ້ເວລາຫຼາຍປີໃນການຕົວະ, ການຫຼອກ, ການລວງ, ແຕ່ເຮົາຈະບໍ່ຕົວະ, ບໍ່ຫຼອກ, ບໍ່ລວງ. ເຮົາຈະຊີ້ແຈງວ່າປະຊາທິປະໄຕ, ເສລີພາບ ມັນເປັນປະໂຫຍດຕໍ່ປະຊາຊົນ. ໃຫ້ເບິ່ງພວກຂ້າພະເຈົ້າຄົນລາວທີ່ຕົກໄປຢູ່ໃນຕ່າງປະເທດ ໄດ້ຮັບຜົນປະໂຫຍດຈາກປະຊາທິປະໄຕນີ້ເຕັມໆ. ມີສະຫວັດດີການ, ມີການດູແລເບິ່ງແຍງ, ເຈັບເປັນເອັນອຸ່ນ, ມີສິດທິເສລີພາບ, ໄປມາທາງໃດກໍສະດວກສະບາຍ. ມີຢູ່ມີກິນ ມີບ້ານມີຊ່ອງ ມີການມີງານທຳ ມີອະນາຄົດ ລູກເຕົ້າໄດ້ຮັບການສຶກສາດີ ເຂົາດູແລເບິ່ງແຍງດີ. ອັນນີ້ຄືຜົນພອຍໄດ້ຮັບຈາກລັດທິທີ່ເປັນປະຊາທິປະໄຕ. ແຕກຕ່າງກັນປານຟ້າກັບດິນ. ແຕ່ເຮົາອາດຈະເຊື່ອໃນການໂຄສະນາຊວນເຊື່ອ ໃນຄຳຫຼອກລວງຂອງພວກຄອມມິວນິດ ເພາະວ່າເຂົາຂະຫຍັນໃນການໂຄສະນາຊວນເຊື່ອ. ເຂົາເວົ້າບໍ່ຢຸດ ເຂົາເວົ້າບໍ່ເຊົາ ເຂົາຫຼອກຜູ້ນັ້ນ ເຂົາຕົວະຜູ້ນີ້ ເຮັດໃຫ້ຄົນນັ້ນຕ້ອງຫຼົງຄວາມເວົ້າຂອງເຂົາ. ລຸງສຸນທະລາຈຶ່ງມາສວນທາງ ເຕືອນລູກຫຼານໄວ້ແຕ່ຫົວທີ ໃຫ້ຖອຍອອກມາ ໃຫ້ອອກມາມອງ ແລະ ປຽບທຽບໃຫ້ມັນເຫັນແຈ້ງ ເພື່ອໃຫ້ອາຊຽນຂອງພວກເຮົານີ້ ເຈົ້າສະບາຍດີ ວິໄຊເນາະ ເພື່ອໃຫ້ອາຊຽນຂອງພວກເຮົານີ້ ກ້າວໄປສູ່ເສລີພາບ ແລະ ປະຊາທິປະໄຕເຕັມຮູບແບບ. 10 ປະເທດຕ້ອງເປັນປະຊາທິປະໄຕ ແລະ ເປັນເອກະພາບ, ມີສະພາອາຊຽນ, ມີງົບປະມານ, ມີການແບ່ງສັນປັນສ່ວນ, ມີການຕໍ່ຕ້ານຄໍຣັບຊັນ, ມີການປະຕິຮູບ. ຂ້າພະເຈົ້າໃຝ່ຝັນຢາກໃຫ້ອາຊຽນປະຕິຮູບ ແລະ ປະຊາກອນອາຊຽນ ລວມຢູ່ໃນນັ້ນກໍມີລາວ. ແນ່ນອນ ລາວທີ່ຈັບມາແຕ່ຕ່າງປະເທດນັ້ນ ຈະ contribute ຈະມີສ່ວນປະກອບອັນຫຼາຍທີ່ສຸດກ່ຽວກັບການພັດທະນາ ເພາະວ່າລາວທີ່ໄປຢູ່ນຳ ເຂົາຮ້ອງວ່າພວກຍັກກຸມພັນ ມັນສອນວິຊາ ມັນສອນອາຊີບ ມັນສອນການປົກຄອງ ໃຫ້ກັບຄືນມາປົກຄອງປະເທດໂຕເອງແບບປະຊາທິປະໄຕ. ແນ່ນອນ ການໄປຢູ່ຕ່າງປະເທດນັ້ນ ມັນຈະມີປະສົບການ ມີ experience ໃນການດຳລົງຊີວິດ ໃນການປົກຄອງ ໃນຄວາມເປັນມະນຸດ ແລະ ເສລີພາບອັນນັ້ນ. ຄົນເຫຼົ່ານັ້ນຈະ contribute ຫຼາຍທີ່ສຸດໃນການສ້າງຊາດ ແລະ ຈະນຳເປັນແບບຢ່າງໃຫ້ຄົນທີ່ຢູ່ໃນປະເທດ ທີ່ຮຽນບໍ່ເຖິງ ເຂົ້າໃຈບໍ່ເຖິງ ຖືກພວກທີ່ມີອຳນາດ ຖືກພວກຜະເດັດການລາວແດງເກ້ຍກ່ອມປິດຫູບັງຕາໄວ້ຢູ່ນັ້ນ ຈະໄດ້ຕາສະຫວ່າງ ຈະໄດ້ຮູ້ແຈ້ງເຫັນຈິງ ແລະ ຈະເຮັດໃຫ້ປະເທດເພື່ອນບ້ານ ຄືປະເທດໄທນີ້ ໄດ້ເຂົ້າໃຈວ່າ ໂອ້ ຖ້າເປັນປະຊາທິປະໄຕແຕ່ເຮົາ ແນ່ນອນວ່າເຮົາກໍຕ້ອງພົບອຸປະສັກ ເພາະມັນມີຜົນກະທົບ ຜົນສະທ້ອນ. ກໍຊິແຕກຕ່າງຫຍັງ ນ້ອງທະນະພອນ? ຖ້າໄຟໄໝ້ບ້ານເພື່ອນບ້ານ ມັນກໍຮ້ອນເຖິງບ້ານເຮົາຄືກັນ. ບາງຄັ້ງກໍສ່ຽງ ສຸ່ມສ່ຽງ ອາດຈະໄໝ້ບ້ານເຮົາກໍເປັນໄດ້. ນີ້ ເຫັນບໍ່ ຜົນກະທົບຂອງມັນ? ດັ່ງນັ້ນ ໃນຢູໂຣບ ໃນເມື່ອວ່າປະເທດໜຶ່ງເປັນປະຊາທິປະໄຕ ເຂົາກໍເປັນປະຊາທິປະໄຕເກາະກ່າຍເນືອງນາຍກັນໄປ ຈົນລາມໄປຮອດຢູເຄຣນ. ຢູເຄຣນນັ້ນເຄີຍຜ່ານຈາກລັດທິຄອມມິວນິດ, ເຄີຍຢູ່ໃຕ້ອຳນາດໂຊວຽດ ແລະ ຣັດເຊຍຜະເດັດການມາແລ້ວ, ແຕ່ເຂົາເບື່ອ, ເຂົາໜ່າຍ, ເຂົາຈຶ່ງຢາກອອກເປັນເສລີພາບປະຊາທິປະໄຕ, ເຂົາຈຶ່ງຢາກໃຫ້ຢູໂຣບນັ້ນຊ່ອຍເຂົາ. ອັນນີ້ຄືຄວາມຈິງ, ເພາະວ່າເຂົາທົນບໍ່ໄຫວແລ້ວ. ເຂົາເມື່ອຍອົດທົນເມື່ອຍກັ້ນແລ້ວ. ນີ້ແຫຼະ ແລະ ເຮົາຈະໄດ້ບໍ່ປະຊາທິປະໄຕໃນອາຊຽນນີ້? ໄດ້ແນ່ນອນ. ຖ້າຫາກວ່າປະເທດຕົວຢ່າງ Bien sûr ເຫັນບໍ່? La victoire sera le peuple, sera du peuple ເນາະ. ແມ່ນ. ດັ່ງນັ້ນ peuple ອາຊຽນ peuple ນີ້ນະ Asian people ຈະນຳພາໄປສູ່ໄຊຊະນະ, ໄປສູ່ເສລີພາບ. ຢ່າຊິຄິດວ່າມີແຕ່ປະເທດລາວໂຕດີໂຕເດັ່ນຈະໄດ້ປະຊາທິປະໄຕ, ເປັນໄປບໍ່ໄດ້ອີກ. ຈະຄິດວ່າ ໂອ້ ມີແຕ່ໄທຈະໄດ້ປະຊາທິປະໄຕ ມັນເປັນໄປບໍ່ໄດ້ອີກ ເພາະວ່າມັນກ່ຽວຂ້ອງກັນກັບເອຊຽນ. ເຮົາຢູ່ໃນປ່າ ທາງຂ້າງມີແຕ່ເສືອ ກໍອັນຕະລາຍ. ໃນຍຸກສະໄໝກ່ອນອາດຈະວ່າປະເທດໃດແຂງປະເທດນັ້ນຢູ່, ແຕ່ຍຸກນີ້ມັນບໍ່ແມ່ນ ເພາະວ່າແຮງງານກໍໄຮ້ພົມແດນ, ເສລີພາບກໍໄຮ້ພົມແດນ, ຄົນໄປມາຫາສູ່ກັນໄດ້ໝົດ. ຈັກພະມ້າ ຈັກລາວ ຈັກຫວຽດນາມ ຈັກຂະເໝນ ຫຼັ່ງໄຫຼເຂົ້າມາໄທ ມີຜົນກະທົບແນ່ນອນ. ເຫັນບໍ່? ກ່ຽວຂ້ອງຮອດຄວາມບໍ່ສະຫງົບບາງຄັ້ງບາງຄາວ ເຫັນບໍ່? ເປັນວຸ້ນໆຢູ່. ແຕ່ຖ້າມັນເປັນປະຊາທິປະໄຕລະ ມັນມີບໍ່ຜົນກະທົບ? ມີກໍໜ້ອຍ. ເຫັນເດ້ 20 ກວ່າປະເທດຢູໂຣບນະ ເຂົາມີຜົນກະທົບຫຍັງແດ່ລະ? ມີແຕ່ເປັນປະເທດທີ່ວ່າບໍ່ເປັນປະຊາທິປະໄຕ ໃຜກໍຢາກມາຢູ່ຢູໂຣບ. ຄົນເອເຊຍກໍຢາກໄປຢູ່ຢູໂຣບ, ຄົນເອເຊຍກໍຢາກໄປຢູ່ການາດາ, ຢາກໄປຢູ່ອາເມລິກາ. ເປັນຫຍັງ? ບັດຄົນອາເມລິກາ, ຄົນການາດາ, ຄົນຢູໂຣບ ພັດຢາກມາຢູ່ເອເຊຍ. ແຕ່ປະຊາທິປະໄຕມັນບໍ່ເຂັ້ມແຂງ, ມັນຕົງກັນຂ້າມ. ເຂົາຢາກມາຢູ່ເອເຊຍ ກໍສະແດງວ່າເອເຊຍນີ້ໃນອະນາຄົດຂ້າງໜ້າມີສະເໜ່ແນ່ນອນ, ມີຜົນປະໂຫຍດແນ່ນອນ. ແຕ່ຕອນນີ້ເຮົາຍັງຕື່ນບໍ່? ເຮົານອນຫຼັບຢູ່ບໍ່? ເຮົາເຂົ້າໃຈແລ້ວບໍ່? ຍັງ. ເປັນຫຍັງ? ເພາະວ່າການປົກຄອງແຕ່ລະປະເທດນັ້ນ ບໍ່ໄດ້ເປີດກວ້າງ, ບໍ່ໄດ້ສ່ອງແສງສະຫວ່າງໄປສູ່ເສລີພາບ ແລະ ປະຊາທິປະໄຕ ໃຫ້ປະຊາຊົນຂອງຊາດໂຕເອງໄດ້ເຫັນ, ໄດ້ເຂົ້າໃຈ ແລະ ໃຫ້ຄວາມສຳຄັນ. ອັນນີ້ແຫຼະ ສິ່ງທີ່ພວກເຮົາຈະຕ້ອງໄດ້ສຶກສາ, ໄດ້ສະຕາດດີ້ ເຫັນບໍ່? ໄດ້ຮຽນຮູ້, ໄດ້ປ່ຽນ. ຢາກໃຫ້ເກີດສົງຄາມໂລກຄັ້ງທີສາມ ລຸງ ຊິໄດ້ຈົບ ຈົບ. ແມ່ນ ກະເປັນ ອັນນີ້ກະແມ່ນອັນໜຶ່ງ, ແຕ່ຖ້າຫາກວ່າຍັງບໍ່ຖືກແກ້ ມັນກະຊິໄປຫັ້ນແຫຼະ. ຖ້າແກ້ແລ້ວ ມັນກະອາດຈະຈົບກະໄດ້ ບໍ່ແນ່. ເພາະການປ່ຽນແປງມັນບໍ່ມີແຕ່ວ່າເລື່ອງສົງຄາມ, ແຕ່ລຸງນີ້ວ່າ ປະເມີນໃນປັດຈຸບັນນີ້ ຖ້າບໍ່ແມ່ນສົງຄາມໂລກຄັ້ງທີສາມນີ້ ຍາກ, ຜະເດັດການໃນເອເຊຍນີ້ຊິຍອມ. ມີແຕ່ລ້າງບາງ, ລ້າງໂລກເທົ່ານັ້ນ. ພວກນີ້ຈັ່ງຊິໝົດໄປ, ຈັ່ງຊິຍອມຮັບຄວາມຈິງ. ອັນນີ້ແຫຼະ ຖ້າມັນເກີດສົງຄາມໂລກຄັ້ງທີສາມ ມັນເອົາບໍ່ຢູ່ເດ້, ມັນຢັບຢັ້ງໄວ້ບໍ່ໄດ້, ມັນກໍຈຳເປັນທະເລີຍໄປ. ເໝືອນດັ່ງສົງຄາມໂລກຄັ້ງທີສອງນັ້ນແຫຼະ. ແຕ່ຍຸກປະຊາທິປະໄຕນີ້ ແນວໃດກໍຫຼີກລ່ຽງທີ່ຈະໃຫ້ປະຊາຊົນເຂົ້າໃຈບໍ່ໄດ້. ຕ້ອງໃຫ້ປະຊາຊົນນັ້ນຮູ້ຈັກປະຊາທິປະໄຕແມ່ນຫຍັງ, ມັນກິນໄດ້, ຈັບໄດ້, ບາຍໄດ້, ຕ້ອງໄດ້, ຜົນປະໂຫຍດຂອງປະຊາຊົນ. ດັ່ງນັ້ນ ຄວາມປາດຖະໜາອັນສູງສົ່ງທີ່ສຸດ ທ່ານບຸນ ແມ່ນຢາກໄດ້ໃຫ້ອາຊຽນເປັນປະຊາທິປະໄຕ ເອົາຈິງເອົາຈັງ. ຍີ່ປຸ່ນ, ອາເມລິກາ, ອົດສະຕຣາເລຍ, ການາດາ ສະໜັບສະໜູນແນ່ນອນເລື່ອງນີ້ນະ. ເລື່ອງໃຫ້ເອເຊຍເປັນປະຊາທິປະໄຕນີ້ ເພາະວ່າຂ້າພະເຈົ້າໄດ້ພົບຜູ້ນຳລະດັບສູງຂອງການາດາ, ເຂົາກໍເຄີຍເວົ້າໄວ້ວ່າ ປະເທດການາດາເປັນປະເທດໜຶ່ງທີ່ engage ສະໜັບສະໜູນໃຫ້ລາວນີ້ອອກຈາກຜະເດັດການຄອມມິວນິດ ໄປສູ່ການພັດທະນາສູ່ປະຊາທິປະໄຕ. ເມື່ອໃດມັນໄປເຖິງນັ້ນແລ້ວ ການາດາເຂົາຈະຊ່ອຍ. ຖ້າຂ້າພະເຈົ້າຍັງມີຊີວິດຢູ່, ຂ້າພະເຈົ້າກໍຈື່ວ່າລັດຖະບານການາດາໄດ້ໃຫ້ຄຳໝັ້ນສັນຍາແນວນັ້ນ. ເມື່ອໃດປະເທດລາວເປັນປະຊາທິປະໄຕ, ການຊ່ວຍເຫຼືອໃນການພັດທະນາຊາດ ເຈົ້າມາຫາຂ້ອຍໂລດ, ເຈົ້າມາຫາລັດຖະບານການາດາໂລດ, ມັນບັນທຶກໄວ້ນານແລ້ວ. ປະເທດການາດາ ມີເຈດຕະນາແນວນັ້ນອີ່ຫຼີ. ອັນນີ້ຂ້າພະເຈົ້າ